ສຽງວ່າຊີ້ເນາະ. ນັ້ນ ໄດ້ຄືກັນ. ຍາມເຂົາວ່າບໍ່ຢາກໃຫ້ມັນຕົງກັນກັບຕົວນັ້ນກະ ຕົວນີ້ກໍໄດ້. ໂດຍ ໂຕນີ້ເຂົ້ານີ້. ເພາະວ່າເຮົາເຂົ້າ ເຮົາກໍແວະເຂົ້າຫັ້ນ ມັນກໍ ໃສ່ກົງຍົມຕົວນັ້ນວ່າ. ນັ້ນ ບັດນີ້ຕອກແໜ້ນໆ ໄດ້ຫຼັກນະ. ເອົາ ດຽວເອົານີ້ໄປເຊືອກໜຶ່ງເບິ່ງນີ້ ຕອກແໜ້ນໆ ແໜ້ນແລ້ວບໍ່? ເອົາຕອກໄດ້ນະ ເອົາໄມ້ມາຕອກ ເອົາມາຕອກຢູ່. ຕົວນີ້ຍາວເຕີບຢູ່ຕົວນີ້. ອັນນີ້ມັນຕ້ອງຂອດໄວ້ນຳເດ້ເນາະ. ກວ້າງຢູ່ພີ່ນ້ອງເນາະ. ທາງພໍ່ລາວສີບະກະຍ່າງໂຍກມາໄດ້ພີ່ນ້ອງເອີຍ. ເອົາໄວ້ໃສ່ມີແມັດຢູ່. ທາງໜ້າເນາະ ດຶງຊຸດໂລດເນາະ. ຖືກ 14 ແມັດບໍ່? ລວມເບິດ 14 ແມັດເນາະ ປູນນີ້ເນາະ. ຈີກັນບໍ່? ພໍດີປະ? 4 ແມັດ 80 4 ແມັດ 80 14 ແມັດ 80 50 ແມ່ນ ເນາະ 11 ແມັດ 50 10 ເກືອບ 15 15 ໄດ້ພໍໄດ້ 15 ບໍ່? ຈັກແມັດວະ? ອັນນີ້ ສອງ 15 ຕົວນີ້ກໍ 16 ແມັດ 90 ແມັດ 90 ມັນເທົ່າໃດວະກີ້ນີ້? 15 16 16 ແມັດ 16 ແມັດກັບອີກອັນ 90 ເຊັນ. ເອົາອີກໜ້ອຍໜຶ່ງ ອີກ 10 ກໍຖືກຕ້ອງ. ພໍດີ 17 ເນາະ ເກືອບ 17. ເອົາ ພີ່ນ້ອງເອີຍ ເປີດພາບມາມື້ນີ້ກະຢູ່ທີ່ບ້ານຂອງທາງເອື້ອຍນວນເພິ່ນເດີ ພີ່ນ້ອງເດີເນາະ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ. ມື້ນີ້ກະທາງເຮົາເນາະ ໄດ້ນັດກັບທາງນາຍບ້ານ ຫຼືວ່າກັບເຈົ້າຂອງດິນນັ້ນແຫຼະ ພີ່ນ້ອງເອີຍ ມາວັດມາແທກເນາະ ທີ່ທາງເອື້ອຍນວນໃຫ້ເພິ່ນ ໃຫ້ຊື້ທີ່ດິນໃຫ້ທາງເອື້ອຍນວນ ພີ່ນ້ອງເອີຍເນາະ. ຕິດຕາມເບິ່ງນຳກັນວ່າຊິໄດ້ປະມານເທົ່າໃດ ພີ່ນ້ອງເອີຍເນາະ. ທີ່ວ່າເຮົາພາກັນມາເບິ່ງວານນີ້ກໍຖືວ່າກວ້າງເຕີບຢູ່ ພີ່ນ້ອງເອີຍເນາະ. ແຕ່ວ່າຫຼັກໂຕນີ້ນະບໍ່ແມ່ນ ພີ່ນ້ອງເນາະ ເພິ່ນຍ້າຍໃໝ່ແລ້ວນີ້ ພີ່ນ້ອງເອີຍເນາະ. ກັບຫຼັກໂຕນັ້ນນະ ເພິ່ນຍ້າຍໃໝ່ ພີ່ນ້ອງເອີຍເນາະ. ດຽວເຮົາຊິຖາມໄຖ່ເພິ່ນອີກກ່ອນ ວ່າໝ່ອງເຮົາຕອກເມື່ອວານນີ້ມັນຢູ່ທາງພີ້ເນາະ ຢູ່ປະມານນີ້ ແລ້ວກໍຢູ່ໝ່ອງເຊິ່ງຫຼັກເສົາໄຟຟ້າຫັ້ນ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ດຽວເຮົາເຂົ້າໄປຫາເພິ່ນກ່ອນເນາະ ທາງເອື້ອຍນວນເພິ່ນກ່ອນ. ສະບາຍດີພໍ່ແມ່ພີ່ນ້ອງອີກຮອບໜຶ່ງເດີ ພີ່ນ້ອງເດີ. ລົມພັດຫ້ວຍໆ ພີ່ນ້ອງເອີຍເນາະ. ໂອ້ຍ ສະບາຍດີເດີ ສະບາຍດີ. ໂດຍ ໃຊ່ທາງອັນເຈົ້າຂອງທີ່ ຍັງທັນມາ ທັນມາບໍ່? ຊາຍລາວຍັງໄປນຳ ຢູ່ນາ. ເພິ່ນຢູ່ນາບໍ່? ໂດຍ ລາວເຂົ້າມາແລ້ວ ລາວ ໃນບ້ານເດ້ ໃຊ່ໃນບ້ານ. ຈັ່ງນັ້ນລາວມາ. ອໍ ໂດຍ ໃນບ້ານກໍທັນໄດ້ມາເນາະ. ໂດຍ ໂດຍ ເປັນຈັ່ງໃດ ກ່ຽວເຂົ້າກ່ຽວນ້ຳເບິດແລ້ວບໍ່ ແຕ່ລະຄົນ? ຜູ້ແລ້ວກໍແລ້ວ ຜູ້ແລ້ວກໍແລ້ວເນາະ. ໂດຍ ມາວັດມາແທກເບິ່ງ ພີ່ນ້ອງເອີຍເນາະ. ແຕ່ວ່າຫຼັກນີ້ບໍ່ແມ່ນເພິ່ນຍ້າຍໃໝ່ບໍ່? ບໍ່ແມ່ນຢູ່ຕົວເກົ່າວານນີ້ແຫຼະວ່າຕົວນີ້? ຕົວເກົ່າຫັ້ນແຫຼະ. ຮະ ບໍ່ແມ່ນນະວ່າ ວານນີ້ມັນຢູ່ພີ້. ຈັກແລ້ວ ເດັກນ້ອຍຄືເຫັນວັນໜຶ່ງ ບໍ່? ຜູ້ໃຫຍ່ມັນບໍ່ເຮັດດອກ. ເບິ່ງໃນກ້ອງເຮົາເຫັນ. ແຕ່ແທກໃໝ່ກໍໄດ້ ບໍ່ເປັນຫຍັງດອກເນາະ. ແທກໃໝ່ແລ້ວນະ. ຄືເນາະ ຢ່າເດັກນ້ອຍເຂົາຫຼິ້ນນຳ. ແມ່ນ. ເອົາ ຈັກແລ້ວ ຂ້ອຍກໍມັກກິລາກັນ. ປາໂທ້ ພີ່ນ້ອງເອີຍ ມີແຕ່ຖ້າທາງນາຍບ້ານກັບເຈົ້າຂອງດິນກ່ອນເນາະ. ເຂົາຊິຍັງເຂົາ ດຽວຊິແທກເບິ່ງກ່ອນ ພີ່ນ້ອງເອີຍ. ເພິ່ນກໍມີແມັດມີຫຍັງມາຢູ່ລະວ່າບໍ່? ບໍ່ມີ. ແມັດ ເອົາເຊືອກເອົາຫຍັງເລີຍ. ແມັດກໍມີຢູ່ ເຊືອກ ວ່າຊັ້ນ ຊື້ມາຢູ່ ເຊືອກກັບອັນ ແມັດກະແມັດນີ້ເຮົານີ້ແຫຼະ ບໍ່ແມ່ນແມັດອັນໃຫ້ 5 ແມັດນີ້ແຫຼະ ໄດ້ຕໍ່ເອົາເນາະ. ແມັດຈັກແມັດເນາະ. ສະຫຼຸບແລ້ວກະຊິ ຮະ ໄວ້ແທກທາງແຕ່ລະຂ້າງຫັ້ນແຫຼະ. ຮະ ເຮັດ ໂດຍ ໂດຍ ເຮັດເບິ່ງຢູ່ ເຮັດແບບໃດ? ໄປພຸ້ນບໍ່? ງ່າຍ ໂດຍ ໂດຍ ນ້ອງຕ້ອງແລະກະມາຂາຍປອງຂາຍ ໄປພຸ້ນບໍ່? ເຮັດຫຼັກຕົວນັ້ນບໍ່? ຫຼັກຕົວໃດ? ຫຼັກຕົວນັ້ນບໍ່? ມີແຕ່ເຮົາຕຽມຫຼັກໄວ້ເດ້ເນາະ. ມີແຕ່ອັນຂຶງເຊືອກກ່ອນ ຂຶງເຊືອກ ອາດຈະຮູ້ວ່າຈັກແມັດ ວ່າຊິແທກເອົາຊິບໍ່ ຫຼືວ່າອັນກັນບໍ່? ໃຫ້ ຊິກະໂຍກເອົາບໍ່? ຮອດໄທ ຮອດໄທ ຕົວນີ້ ນີ້ ບ່ອນໃດ ມັນກໍເລີຍຖອດໃຫ້ ວານນີ້ມາພີ້ເລີຍ ວານນີ້ ພີ້ເລີຍວານ ແຕ່ກ່ອນມາລິຕາຖືຕາໄໝເນາະ. ຈັງຫວະນີ້ ມັນກໍບໍ່ເຫັນໄດ້ເນາະ ເພາະວ່າເຫັນຮອຍລົດໄຖຢຽບໄປແລ້ວນະ. ທີ່ຕົວການໄດ້ເລີຍ ຕາໄໝເລີຍ ບາງທີເຊື່ອກັນບໍ່ດອນ ວ່າເຈົ້າຂອງນຳມາເພິ່ນກໍຊິນັ້ນເຫັນຢູ່ແລ້ວວ່າບໍ່? ອັນນັ້ນເຮົາຊິແທກບໍ່ໄດ້ຄັນບໍ່ ໃຫ້ລະມາ ເຈົ້າຂອງນຳມາໃຫ້ຊີ້ຈຸດກ່ອນ. ແທກອັນໃດແທກໄດ້ວ່ານີ້ນະ ໄດ້ລະວ່າໃນລະ ເນຍ ລົງເລີຍ. ບໍ່ແມ່ນ ບໍ່ແມ່ນ ເພາະຢູ່ພີ້ ຢູ່ພີ້ ຢູ່ພີ້. ຂອງເພິ່ນນາເພິ່ນນະ. ເປັນຫຍັງດອກແລ້ວ ມັນບໍ່ເຫັນເລີຍນະ ມັນລຶກໄປແລ້ວ. ແຖວນີ້ແລ້ວ. ເດັບບໍ່? ຢ້ານເດັກນ້ອຍລົດກະເຫັນຮອຍລົດຢູ່. ຕົວນັ້ນເຮີມໃນຫຼັກ ອັນນັ້ນລົງເລີຍບໍ່? ອັນນັ້ນເຂົາຖອດຫວ່າງໜຶ່ງນີ້ໂລດ. ແຕ່ວ່າຢູ່ນີ້ບໍ່ຈັກເນາະ. ຖອດແລ້ວນະ ໃນໃສ່ກະຢາ. ບໍ່ ດຽວລາວເພິ່ນມາຈັ່ງເບິ່ງອີກເນາະ. ອັນນີ້ໃສ່ຫຼັກຕົວນີ້ບໍ່? ຕົວນີ້ມັນຢູ່ທາງພີ້ ເມື່ອວານນີ້ ຢູ່ພີ້. ແລ້ວຈື່ເດີ ຈຸດທີ່ວ່າລາວສຽບໄວ້ໃຫ້ເຮົາວານນີ້ນະ ມັນຈະຢູ່ແບບຊີ້. 8 ແມັດ 20 ຕົວນີ້ ແຖວເຈົ້ານະ. ແຖວນີ້ແຫຼະ ນີ້ແຫຼະ ແມ່ນມາ ແມ່ນວ່ານົງມາແລ້ວ. ອາການເລີຍມີຊ່ວງຕີຢາເລີຍ ແລ້ວຈື່ຕິ ແຕ່ວ່າມັນເຫັນຄືເກົ່າມັນຫັ້ນນະ. ບໍ່ເຫັນແລ້ວເນາະ ບໍ່ເຫັນຫັ້ນນະ. ຄັນເຫັນກໍຈື່ຄືກັນແລ້ວ ໃຜກໍ ບໍ່ ໃຫ້ລາວມາກະເອົາອີກ ຜູ້ເຈົ້າຂອງທີ່ເພິ່ນແຫຼະ. ວ່ານີ້ນະ ເຮົາຕອກໄວ້ຢູ່ວ່ານີ້ ນີ້ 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 ເພິ່ນນັ້ນແຫຼະ ໃຫ້ ອັນນີ້ວ່າ ນີ້ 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 ນີ້ລະ ຢູ່ນີ້ເວີຍ ນີ້ ນີ້ ວ່າເດີນະ ມັນເຊີງກັນຢູ່ນີ້ ຕົງໄປນີ້ນີ້ ບໍ່ເອົາໄປຊິລໍ ໂອ້ຍ ຍັງກ່ອນແມ່ເອີຍ. ເປັນໄດ້ກິນບໍ່ເປັນ? ກິນເປັນຢູ່ ເອົາໄວ້ຂົ້ວກິນຊາ. ຢາກຂາຍ ຢາກຂາຍ ບໍ່ມີເງິນຊື້ນີ້ຕິບາດນີ້. ໂອ້ຍ ໝ່ອງເກົ່າຫັ້ນ. ຄັນຮອດຫົວຕົວນີ້ບໍ່? ຮອດຫົວຕົວນີ້ບໍ່? ໂດຍ ສາວໄພເລີຍ. ກໍຊິເຂົ້າເຂດຫົວຕົວນີ້ແຫຼະ. ເພາະມັນ ຫົວເລີຍເນາະ. ສາວໄພບໍ່? ນີ້ນະ ຄືມີ ມັນກໍຫົວແຫຼະເປັນຫຼັກເນາະ. ແຕ່ວ່າກົງຍົມນີ້ເດີນີ້. ມັນກ່ຽວມາຊີ້ເດ້. ມີຫຼັກແຫຼມຢູ່ນະ ນີ້ນະ ຫຼັກແຫຼມ ບໍ່ ແທ້ນະ. ມັນມີຫຼັກແດງກັບຮອດຫຼັກແດງຕົວນັ້ນແລ້ວ. ອັນເດ້ ອໍ ມັນສຽງເຂົ້າມານີ້ເນາະ. ແມ່ນ ມັນສຽງເຂົ້າມານີ້ບໍ່? ບໍ່ແມ່ນບໍ່? ບໍ່ ຢ່າມັນສຽບແຕ່ຫົວມັນນີ້ ຈັກບໍ່ເຫັນບໍ່? ຈັກກະບໍ່ແມ່ນ ບໍ່ແມ່ນເດ້. ໄຂ່ຕົວນີ້ບໍ່? ບໍ່ແມ່ນ ແມ່ນເອົາໄຂ່ຕົວນີ້ບໍ່? ມີຮອດນ້ຳເດ້ນີ້ນະ ເຮົາເພິ່ນເຄີຍທາງນ້ຳບາດານເດ້. ບໍ່ແມ່ນ ບໍ່ແມ່ນຫຼັກຕົວນັ້ນ ນີ້ໃສ່ຕົວນີ້ ນີ້ໃສ່ຕົວນີ້ ມາແຕ່ພຸ້ນ. ບໍ່ແມ່ນຫຼັກຕົວນັ້ນ ຫຼັກໄຂ່ ບໍ່ແມ່ນບໍ່? ຕ້ອງຖາມເຈົ້າ ເພິ່ນຢູ່ໄດ້ນີ້ ເດ້ ລາວ ທາງອັນ ພໍລາວນີ້ນະນີ້. ໂດຍ ສະບາຍດີພໍ່. ສະບາຍດີເດີ. ສະບາຍດີ ນ້ອງ ພີ່ນ້ອງເອີຍ. ໃສ ໝ່ອງໃດບາດນີ້? ວ່າໃຫ້ຫຍັບຕື່ມ ຫຍັບເຂົ້າອີກ ຕົວນັ້ນຍາກທາງລົດເພິ່ນນະ ຊິເຂົ້າໄປ ເອົາເນາະ ຍາມເຂົ້າມັນກໍຫອມອີກແລ້ວບັດນີ້ເນາະ. ໄປດອກໜ້ອຍໜຶ່ງ ໃຫ້ລົດເຂົ້າໄປ ບໍ່ ລົດກໍມັນເຮົາທຽວທາງໂຄ້ງເອົາກໍໄດ້. ບໍ່ ຄັນ ບໍ່ເປັນຫຍັງດອກ. ຄັນຫຍັບທາງນັ້ນອອກນີ້ ຈັ່ງຖືກ. ຫຍັບທາງນັ້ນເຂົ້າແລ້ວອອກທາງນີ້ ອອກທາງນີ້. ເພາະທາງນີ້ມັນກວ້າງຢູ່. ນີ້ມັນກວ້າງ ທາງນັ້ນມັນຫອມ. ໃນນັ້ນ ເຮັດສຽງວ່າຊີ້ເນາະ. ໃນນັ້ນ. ໄດ້ຄືກັນ. ຫຍັບ ເຂົາວ່າບໍ່ຢາກໃຫ້ມັນຕົງກັນກັບຕົວນັ້ນກະ. ກວ້າງນີ້ກໍໄດ້. ໂດຍ ໂຕນີ້ເຂົ້ານີ້. ເພາະວ່າເຮົາເຂົ້າ ເຮົາກໍແວະເຂົ້າຫັ້ນ ມັນກໍ ໃສ່ກົກຍົມຕົວນັ້ນວ່າ. ນັ້ນ. ບັດນີ້ຕອກແໜ້ນໆ ໄດ້ຫຼັກນະ ເອົາ ດຽວເອົານີ້ໄປເຊືອກນິ່ງເບິ່ງນີ້. ເອົາເຊືອກນິ່ງບໍ່? ໂອ້ ຢາກຂຶ້ນລາຄາ ຂ້ອຍກໍເມືອແລ້ວມື້ນີ້ກະ ຊິຂັບກ່ອນເດີ ບໍ່ໄດ້. ເພິ່ນກໍວ່າ ໂອ້ ສະໂພໃຈດີຢູ່ວ່າຊັ້ນ ທີ່ແບ່ງໃຫ້ເນາະ. ແບບເວົ້າບໍ່ຊັດຈະເລີຍເນາະ ເພິ່ນເວົ້າເລີຍເນາະ. ໂອ້ ບໍ່ແມ່ນແລ້ວ. ເອົາວ່າ ເອົາເຊືອກດຶງດ້ວຍ. ສະບາຍດີເດີທາງບໍ່ນົງ ພີ່ນ້ອງເອີຍ. ໂດຍ ມາວັດເບິ່ງຮອບທີສອງອີກ ພີ່ນ້ອງເອີຍເນາະ. ຕອກບໍ່? ຕອກລົງອີກບໍ່? ຕອກແລ້ວ ແນ່ນະບໍ່? ມາຕອກໄດ້ຫຍັງ ເອົາໄມ້ມາຕອກນີ້. ເອົາມາຕອກຢູ່. ໄປໄລ່ຈັກ ດຽວເຮົາແທກກ່ອນ. ດຽວຈະເອົາຫຼັກມາບັງມາຜັງ ຄັນວ່າມີຫຼັກກໍເອົາຫຼັກມາ. ດຽວນິ່ງເຊືອກມັນກ່ອນ. ຈະໄດ້ຮູ້ວ່າ ມັນຂ້ອງກັນບໍ່ພໍ່? ຕອກລົງແໜ້ນເດີ. ໂອເຄ ໃຫ້ເພິ່ນນິ່ງເຊືອກເບິ່ງກ່ອນ. ຮະ. ເອົາເລີຍ ເຮັດວ່າຂອງວັນ ຖືວ່າຕ້ອງປົດຕົວນີ້ກ່ອນບໍ່ພໍ່? ກ່ອນ ປົດຕົວນີ້ ປົດກ່ອນ. ແມ່ນບໍ່? ມັນບໍ່ຖືກທາງບໍ່? ອັນນີ້ ມັນອອກບໍ່ຖືກນັ້ນ ອອກບໍ່ຖືກໃນມັນບໍ່? ຖືກແລ້ວບັດນີ້. ມັນພື້ນກ່ອນເນາະ ມັນພື້ນອອກກ່ອນ. ມັດ. ພໍ່ໜຸ່ມມາທາງລັດຄືເກົ່າບໍ່? ທາງລັດຄືເກົ່າ ຂະໜາດລັດຍັງບໍ່ທັນ. ພໍດີແລ້ວນີ້. ແມ່ນບໍ່? ກຳລັງມາຮອດນີ້ແຫຼະ ຍັງບໍ່ທັນໄດ້ນະ. ນີ້ຖ່າຍຄລິບຫາກໍໄດ້ 10 ນາທີ. ສະແດງວ່າເຮົາຊ້າກວ່າເພິ່ນ. ໂດຍ ມາຈະມານິ່ງເຊືອກເບິ່ງກ່ອນພີ່ນ້ອງເອີຍ ມັນຈັ່ງເຫັນເດ້ເນາະວ່າມັນຮອດໃສຫັ້ນນະ ມັນຈັ່ງເຫັນຮູບເດ້ ຮູບຊົງມັນເນາະ. ແມ່ນວ່າມັນຊິເປັນລຽບໄປໄດ້. ເອົາຄ້ອນມາຕອກຢູ່ນີ້ຢູ່. ແຕ່ວ່າທາງນີ້ມັນຍາວຢູ່ທາງນີ້ເນາະ. ເພິ່ນແບ່ງ ຖືວ່າດີແລ້ວ ຫຼາຍໝ່ອງຫຼາຍບ່ອນ. ທາງ ເພາະວ່າລາວແບ່ງຂາຍໃຫ້ພີ່ນ້ອງເອີຍ. ກົກຍົມມັນບໍ່? ອັນນີ້ຮອດກົກຍົມພຸ້ນບໍ່ພໍ່? ແມ່ນນະບໍ່ພໍ່? ຕອກ ໃຫ້ເພິ່ນຕອກກ່ອນ ໃຫ້ເພິ່ນຕອກຫຼັກກ່ອນ ໃຫ້ມັນຕຶງໆກໍໄດ້ພໍ່ ດຶງໃຫ້ມັນຕຶງໆ. ລະວັງເດີ ເຫຼັກຕະປູເດີເນາະ ສຽວແທ້. ພໍແລ້ວ ພໍແລ້ວ ເກັ່ງເລີຍພໍ່. ດຽວເຮົາຈັ່ງມາຂຸດຫຼັກບັດນີ້ ວັດແທກແລ້ວຂຸດຫຼັກອັນໃສ່. ແຕ່ຕົວນີ້ໄປເຈີຕົວນັ້ນ 15 ຫຼັກ 15 ແມັດ. 15 ແມັດ. ເບິ່ງນີ້ບໍ່ພໍ່? ນີ້ ແທກລົດ ພຸ້ນບໍ່? ແທກລົດແມັດ ແມັດໄປເຈົ້າ. ດຽວມີຢູ່ແມັດ ດຽວວ່າ ຊັ້ນ ພໍ່ວ່າ 15 ແມັດ. 15. ດຽວຮູ້ລູກຊິແທກເບິ່ງເດີ. ມີຢູ່ແມັດ ເອົາມາ ມາຢູ່. ເຮົາແທກ ເຂົາເຮັດທາງຄືບໍ່ຜິດ. ໂດຍ. ນີ້ແທກເບິ່ງດູ. ຕົວນີ້ຍາວເຕີບຢູ່ຕົວນີ້. ອັນໃດມັນຕ້ອງຂອດໄວ້ນຳເດ້ເນາະ. ປະມານ 20 ປາຍນະ. ເບິ່ງ ເຫັນບໍ່ ໜ້າບ້ານບໍ່? ໜ້າບ້ານມາ ບ້ານນັ້ນນະ ໃນບ້ານເຂົາຢູ່ທາງນີ້ບໍ່? ມັນເປັນແນວນີ້ບໍ່ພໍ່? ວ່າເຮົາບໍ່ໄດ້ເຂົ້າໄປລັກເສົາໄຟຟ້າບໍ່? ຫຼືວ່າບໍ່ກ່ຽວກັນ? ນັ້ນໃສ່ກົກ ອັນນີ້ເຂົາເຮັດໃສ່ກົກຕົວນີ້ ແຈຫົວຕົວນັ້ນໂລດ. ແມ່ນນະ ແຈຫົວຕົວນັ້ນ. ໝໍກົກຍົມມາເລີຍບໍ່ນະ? ເອົາໄປຊື້ເລີຍບໍ່ນີ້? ແຕ່ກ່ອນວ່າຄັນໄປແຈເດີ ເດ້ເສົາໃຫຍ່ໆນັ້ນເດ້. ເສົາໃຫຍ່ໆນັ້ນແຫຼະ. ອໍ ດິນມັນເປັນຫຼ່ຽມ ດິນມັນເປັນຫຼ່ຽມ ພີ່ນ້ອງເອີຍເນາະ. ໝາກຍົມກໍໃຫ້ເພິ່ນ ແຖມຕົ້ນໝາກຍົມ ແຖມຕົ້ນໝາກຍົມອີກບໍ່? ແມ່ນ ຄ່ອຍປູກກັນເອົາ. ມັນຕ້ອງມາຝັ່ງນີ້ແຫຼະວະພໍ່ ຝັ່ງກົກໝາກຍົມພີ້ແຫຼະວະ. ບໍ່ເອົາທາງນີ້ບໍ່? ບໍ່ ກົກໝາກຍົມຢູ່ທາງນັ້ນ. ນີ້ໆ ມັນຕົງນີ້ເລີຍແດນ. ເອົາຍົມເປັນແດນເລີຍ. ຄິດວ່າເສົາຕົວນີ້ເປັນແດນແນ່. ແລ້ວເອົາຕົວນີ້ບັດຄັນເທົ່າອັນນັ້ນ ມັນຄົດອີກ ເອົານັ້ນມາຕາມຕົວນັ້ນເລີຍນີ້ ຫັ້ນນະ ຕາມຫຼັກແດນຕົວນັ້ນ ຫຼັກແດນຕົວນັ້ນ. ເອົາຫຼັກໜຶ່ງໄປຕອກໃສ່ອັນ ແມ່ນແລ້ວ ໄປຕອກໃສ່ໝ່ອງນີ້ ຜູກ ພໍໄດ້. ພໍແລ້ວ ພໍແລ້ວ ມັນຮອດຫຼັກຕົວນັ້ນແລ້ວ. ເອົາຫຼັກມາຕອກແຖວນີ້ເລີຍ ຈັ່ງ ບໍ່ຕອກກໍໄດ້ແລ້ວ ຕົວນີ້ຂອງ ເຂົາຮູ້ແລ້ວເນາະ ເຂົາຈົດແລ້ວຕົວນີ້ໄດ້ ຮຽບຮ້ອຍ ຢູ່ນຳແມ່ກັນແລ້ວຕົວນີ້. ໂດຍ ໂດຍ ໂດຍ. ຄັນເຂົາມາແທກ ເຂົາເບິ່ງໃນປຶ້ມແລ້ວກໍໂລດ. ມັນຈະ ເພິ່ນ ເສຍເງິນເລີຍເດ້ຕົວນີ້ເດ້ ເພິ່ນຂີດໄວ້ເລີຍເນາະ. ໂລະບໍ່ໄດ້ຕົວນີ້ໄດ້. ຂອດຢູ່ ຂອດໃຫ້ມັນເຊືອກມັນຕຶງຢູ່ຫາບໍ່? ຂອດຕົວນັ້ນກໍຢ່າແລ້ວ. ບໍ່ ໃຫ້ເຊືອກມັນຕຶງກ່ອນນະ. ເກາະໄວ້ ເພາະເຊືອກມັນຕຶງຫັ້ນນະ. ເບິ່ງກ່ອນເດີ. ໃຊ້ຮອດໃຊ້ນະ. ງ່າຍເນາະ. ເອົາຫຼັກລົງງ່າຍ. ເອົາຫຼັກເປັນຫຼັກເອງເລີຍ. ຂອງເຂົາແທກ ຂອງເຂົາແທກເຊືອກເງິນໄດ້ປີນັ້ນ. ນີ້ ເອົາຕໍ່ເຊືອກເລີຍ. ບໍ່ມີໄມ້ຂ້າງລ່າງ ເອົາໄມ້ມາຕັດຂ້າງລ່າງກໍເຊືອກ. ອໍ ມັນສຽງມາຊີ້ບໍ່? ຈື່ແລ້ວ ຈື່ແລ້ວ ຈື່ແລ້ວ. ເອົາ ມັນສຽງວ່າຊັ້ນບໍ່? ຂອດໃຫ້ເລີຍ ຂອດໃຫ້ເລີຍ. ຂອດຕົວນີ້ ຂອດຕົວນີ້. ເອົາ ຂອດເກຍໃສ່ກໍໄດ້. ເອົາ ບໍ່ ມັນຕ່ຳໂພດເດ້. ບໍ່ຕ່ຳຈັ່ງນະ ບໍ່ ໂອ້ຍ ຕ່ຳກໍໄດ້ ໄປໂລດ ໄປໂລດ. ໂອ້ ແຕ່ວ່າທາງນີ້ເນາະ. ມັນມີຫຼັກແຮງຕິ. ໂອ້ ຫຼັກແດນ ອັນນີ້ເຂົາໝາຍຂ້າງໃນໄດ້ຕົວນີ້ ມັນມີໜັງສືແລ້ວຕົວນີ້. ອໍ ມັນມີແຫຼນ ອໍ ມັນມີຫຼັກແຫຼນຢູ່ນີ້ເນາະ. ມີຫຼັກແດນນີ້ເດ້ ເຂົາຜູກແລ້ວ. ເປັນໄດ້ກໍເອົາເຂດແດນຕົວ ນີ້ ຕົງນັ້ນ ຕົງນັ້ນກໍມີຫຼັກ. ແລ້ວເຊືອກເຮົາມັນຄືເປັນແນວນີ້ເນາະ ມັນຢາກຂ້ອງກັນ. ໂດຍ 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 ໂດຍ. ທາງນັ້ນບໍ່ໄດ້ມີຫຼັກບໍ່ ທາງນັ້ນນະ? ບໍ່ມີ ບໍ່ມີ. ມີແຕ່ກ້າເອົາຊື່. ໂອ້ ທາງໄມ້ຕົວນັ້ນ. ອັນຕະເຈະ ອາກະອິດຕົວອັນໃຫຍ່ນັ້ນຕຸກຕະເດ້. ອັນຕະບໍ່ນັ້ນຫຼັກໃຫຍ່ ຢູ່ໃນຫຼັກ ແລກແດນເຈາະເຈີ. ໂອ້ ທາງຕະນ້ອງ ຕະເຈະອັນນັ້ນ ບໍ່ເອົານະ ຕິ ບິນ ບໍ່ກໍໄດ້ ໄດ້ ໄດ້ ໄດ້. ຄັນເຮົາຢູ່ພຸ້ນ ໝ່ອງນີ້ກໍຊິບໍ່ມີ. ເອົາແລ້ວ ຕົວນີ້ເດ້ ຄັນເຂົ້າມານີ້ເຮັດໄດ້ ຕົວນີ້ເຂົາວ່າ ເອົາ ເຈົ້າໄດ້ສຽງເງິນຕົວນັ້ນອີກ. ອັນນີ້ມັນຮຽບຮ້ອຍແລ້ວ. ອັດຢູ່ ອັດ ຢູ່ ປະຈຸລັກເຕີ ປະລັກເຕເລີ. ເຮົາກໍສຽງໄວ້ຊີ້ກໍໄດ້ ສຽງໄວ້ຊີ້ກໍໄດ້. ສຽງໄປຊີ້ກໍໄດ້ ເອົາໄປຕາມເຊືອກໄດ້ ເຮົາກໍໄດ້. ເຂົາມີ ເຂົາໝາຍຂ້າງໃນເລີຍ. ເຮົາຊິວ່າໄປລັດໃຫ້ມັນກໍບໍ່ ມັນບໍ່ນັ້ນເດ້. ແມ່ນແຫຼະ. ດຶງ ເອົາເດ້ ມັນກໍຕຶງຢູ່ເນາະ. ເອົາເດ້ ເອົາເດ້ ຄືແລ້ວບາດນີ້ເວີຍ. ຄືໄດ້ນີ້ ກວ້າງຢູ່ພີ່ນ້ອງເນາະ. ທາງພໍ່ລາວສີບະກະຍ່າງໂຍກມາໄດ້ພີ່ນ້ອງເອີຍ. ເອົາໄວ້ ວ່າໃສ່ມີແມັດຢູ່. 17 ນີ້ ເຮົາແທກເບິ່ງດູແມ່ນ 7 ເມັດບໍ່? 17 ເມັດຕົວນີ້. ເວລາ 15. ຕົວນັ້ນ 15 ຕົວນີ້ 17. ດຽວເຮົາຊິຖ່າຍມຸມໄກໆ ນີ້ພີ່ນ້ອງເອີຍເນາະ. ເບິ່ງເຊືອກນຳກັນເດີພີ່ນ້ອງເອີຍເນາະ. ມັນຈາກຫຼັກຕົວນີ້ໄປນິ່ງມາຫາຕົວນີ້ເນາະ ແລ້ວກໍນິ່ງມາພຸ້ນ ປ່ຽນເຂົ້າມານີ້ເນາະ ເຂົ້າມານີ້. ມັນເປັນຫຼ່ຽມແນວນີ້ພີ່ນ້ອງເອີຍເນາະ. ກໍເປັນຫຼ່ຽມນັ້ນຢູ່ເນາະ. ກໍເປັນຫຼ່ຽມສີ່ມົນທົນຢູ່ ເກືອບສີ່ມົນທົນ. ໂດຍ ໂດຍ. ເຮົາ ໂຕສັ້ນໂຕຍາວຫັ້ນແຫຼະ. ບໍ່ເປັນຫຍັງ ພີ່ນ້ອງເອີຍເນາະ. ແມ່ນແລ້ວ ເພາະວ່າເຮົາກໍແບ່ງເປັນທາງ ມີແຕ່ເຮົາຈັ່ງຈົດວ່າຂ້າງນີ້ຈັກແມັດ ຂ້າງນີ້ຈັກແມັດ ແລ້ວກໍຂ້າງນັ້ນຈັກແມັດ ແລ້ວກໍຂ້າງນັ້ນຈັກແມັດຊີ້ນະ ມັນກໍຊີ້ແຈງຄືເກົ່າ. ຕ່າງແຕ່ວ່າມັນຊິບໍ່ສ່ຳກັນຊີ້ນະ. ບໍ່ເປັນຫຍັງ. ອັນນີ້ເຮົາກໍ ມາເບິ່ງ ວ່າຊັ້ນ ຊິເອົາແມັດມາແທກເບິ່ງບັດນີ້. ເອີ ເບິ່ງ ໂຕນີ້ ໂຕນີ້ແທກເບິ່ງ ໂຕນີ້ ໂຕແມັດໂຕນີ້ ແມັດກັບແມັດອັນນີ້ແຫຼະເນາະ. ນີ້ເອົາແມັດແທກເນາະບັດນີ້. ແມັດກັບແມັດ 5 ແມັດນີ້ແຫຼະ. ເອົາແທກເບິ່ງໃນກ່ອນ ເອົາເບິ່ງນີ້ໂລດ ເບິ່ງນີ້ກ່ອນນີ້ ເລີ່ມແຕ່ເບິ່ງນີ້ເດ້. ເອົາ ບ່າວນຸ່ງ ເອົາໄມ້ມາດູ ທາງໜ້າເນາະ ດຶງຊຸດໂລດເນາະ. ເອີ ລັອກໄດ້ບໍ່? ຫາງໄມ້ນຳເລີຍເນາະ. ເອີ ແມັດມັນສັ້ນບໍ່ເນາະ? ມັນສັ້ນບໍ່? ເອີ ມັນແທກໄມ້ເດ້ນີ້. ຍັງມາອີກວະນ້ອງ 5 ແມັດນີ້ 5 ແມັດ 5 ແມັດ 10 ນີ້ ບໍ່ 15 ດີເດີ 14 ໂຕນີ້ 14 14 ເຮົາແທກ 14 ເຮົາແທກຈັກແມັດ? 13 13 ແນ່ໆໆໆ ຄັບ ຄັບ ໂຕໃດ? ໂຕນີ້ 4 ແມັດ 4 ແມັດ 4 ແມັດເນາະ. ໂອ້ ມັນຢູ່ນີ້ນະນີ້ 4 ແມັດເທົ່າໃດ? 4 ແມັດ 16 ເນາະ. ເອີ 14 ຕົວນີ້ 14 ບໍ່? ແນ່ ຖືກ 14 ແມັດ ຖືກ ຖືກ 14 ແມັດບໍ່? ໂຕນີ້ກໍ 15 ລວມເບິດ 14 ແມັດເນາະ. ເອີ 14 ໂຕນີ້ 14 14 ແມັດ. ເອີ ໂຕນີ້ 15 ເອີ 14 ຂ້າງນີ້ 14 ພີ່ນ້ອງເອີຍ. ຖືກເນາະ ໂຕນີ້ 14 ເຮົາແທກ 14 ກັບ 14 ໂຕນີ້ ເອົາ ໂດຍ ໂດຍ ເອີ ໂຍກເພິ່ນບໍ່ທຳມະດາເນາະ ວິສະວະກະ. 10 ເນາະ ບັດນີ້ ເດີ ບ່າວນຸ່ງ ກົກໝາກນີ້ເລີຍເດີ. ເອົາລົງຍາວ ຄືວ່າມື້ນີ້ 15 ວ່າຊັ້ນ ເອົາ ເປະບໍ່ບັດນີ້ ມາໃສ່ຫຼັກຕົວນີ້ເດ້ເນາະ. ຫຼັກປູນນີ້ເນາະ. ດີກັນບໍ່? ກໍດີບໍ່? 4 ແມັດ 80 4 ແມັດ 80 14 ແມັດ 80 14 ແມັດ 80 ເນາະ. ແມ່ນ 14 ແມັດ 80. ເຈັດສິບ ເຈັດສິບ. ຫານີ້ເນາະ. 10 ເອົາກາບຫອຍເລີຍນີ້. 14 ກວ່າອີກບໍ່ນີ້ກະເນາະ. ເທົ່າໃດແຫຼະ ໝ່ອງໃດ? ເອີ ໝ່ອງນີ້ ຫາກໄດ້ 10 ເນາະ ກີ້ເນາະ. 10 10 ເທົ່າໃດວະ? ແດງໆໂລດນະ. 10 ເທົ່າໃດວະ? 100 ແມັດໜຶ່ງ ແມັດ 20 ແມັດ 40 50 ເທົ່າໃດວະກີ້ນີ້? 16 ເອີ 10 ເນາະ 11 11 ແມັດ 50 ແມ່ນ ເນາະ 11 ແມັດ 50 10 ທາງນີ້ ທາງນີ້ເນາະ. 11 ແມັດ 50 ເຊັນເນາະ. ທາງນີ້ເພິ່ນວ່າ 17 ບໍ່ 17 ບໍ່? ເພິ່ນຍົກວ່າ 17 ວ່າຊັ້ນ. 10 ເນາະ. 10 ຊິສ່ຳກັນນັ້ນແຫຼະ. ຂ້າງນີ້ຈະຍາວກວ່າໝູ່ ມັນສ່ຽງ. 15 ເອີ ແນ່ນອນອີ່ຫຼີ ໂຍກເພິ່ນນີ້ກະເນາະ. ເຮັດດີບໍ່? ເກັບ 15 15 ໄດ້ພໍໄດ໋ 15 ບໍ່? ຈັກແມັດວະ? ອັນນີ້ ສອງ 15 ຕົວນີ້ກໍ 16 ແມັດ 90 ແມັດ 90 ມັນເທົ່າໃດວະກີ້ນີ້? 15 16 16 ແມັດ 16 ແມັດກັບອີກອັນ 90 ເຊັນ. ເອົາອີກໜ້ອຍໜຶ່ງ ອີກ 10 ກໍຖືກຕ້ອງ. ພໍດີ 17 ເນາະ ເກືອບ 17. 17 ເກືອບ 17 ເກືອບ 17. ຂະເຍົາອີກໜ້ອຍໜຶ່ງ ມັນ 17 ເລີຍ. ຈະໃຫ້ມັນເຕັມໜ່ວຍບໍ່ຈະ? ໃຫ້ມັນເຕັມໜ່ວຍບໍ່? ມັນຈັ່ງໄລ່ງ່າຍບໍ່ເນາະ? ເອົາ ໃຊ້ອັນໃນບ້ານເພິ່ນມາແລ້ວບໍ່? ຍັງບໍ່? ບໍ່. ໃຊ້ຖະໜົນລາວບໍ່ຢູ່ບໍ່? ເມືອເອົາຫຼັກ. ເອົາເມືອເອົາຫຼັກບໍ່? ເອົາ ມາສະຫຼຸບກັນພີ່ນ້ອງເອີຍເນາະ. ຂ້າງນີ້ນະ ຂ້າງນີ້ເທົ່າໃດກໍແທກຢູ່ນີ້? 14 14 ເນາະ. 14 ຂ້າງນີ້ 14 ຂ້າງນັ້ນ 14 8 10 ຂ້າງນັ້ນເທົ່າໃດວະ? 14 14 8 10 ເຊັນ ຕົວນັ້ນເນາະ. 10 ເຊັນ. ບັດນີ້ 11 ຕົວນີ້ເອີຍ 11 11 ກັບ 5 50 ຕົວນີ້ 10 ກະເກືອບ 17 ຕົວນີ້ເນາະ. ຕົວນີ້ເກືອບ 17 ທາງພຸ້ນ 12 ນີ້ເນາະ ແມ່ນບໍ່? ເບື້ອງນັ້ນ ເບື້ອງຫຼັງ 11 ກັບ 50 ເຊັນ. ທາງໜ້າ 11 ເບື້ອງຫຼັງ 11 ກັບ 50 ເຊັນ. ແມ່ນ. ທາງຫຼັງຊິຈອມເຂົ້າເນາະ. ມັນຊິເປັນຊີ້ນະ ເຂົ້າໄປຊີ້ ຊິກວດເບິ່ງນີ້ ເບິ່ງ ຖືວ່າປຸກເຮືອນໄດ້ ໂອ້ ຫຼັງໃຫຍ່ເຕີບຢູ່ພີ່ນ້ອງເອີຍ. ຖືວ່າໂດງໃຫຍ່ເຕີບເນາະ. ແລ້ວກໍມີໝ່ອງທີ່ ໂອ້ ຄັກຢູ່ເນາະ. ນີ້ແຫຼະພີ່ນ້ອງເອີຍ ປະມານນີ້. ຮະ? ເຈົ້າພຸ້ນເອົາອອກໃຫ້ກໍໄດ້. ເອົ້າ ຄັນຊິວ່າຖະໜົນກໍເອົາຮົ້ວຕົວນັ້ນອອກເດ້ ເອົາຮົ້ວ. ຢ່າໄປຮົ້ວເຮືອນ. ມາພີ່ນ້ອງເອີຍ ດຽວວ່າແສນຊິຖ່າຍມຸມໄກໆ ກວ້າງຢູ່ໄດ໋ພີ່ນ້ອງເອີຍເນາະ. ກໍຖືວ່າເອົາໂອເຄຢູ່ພີ່ນ້ອງເອີຍເນາະ. ນີ້ເນາະ ຈາກຫຼັກຕົວນັ້ນມາພີ້ພີ່ນ້ອງເອີຍເນາະ. ນີ້ ຈົນຮອດພຸ້ນ ຈົນຮອດພຸ້ນເນາະ ໝ່ອງອັນ ໝ່ອງຫຼັກຂາວໆນັ້ນນະພີ່ນ້ອງເນາະ ຫຼັກຂາວໆນີ້ ແລ້ວກໍມານີ້ເນາະ ກຽມມານີ້ ກຽມມານີ້ ຈົນຮອດພີ້ພີ່ນ້ອງເອີຍເນາະ. ວ່າ ເອົາ ດຽວເຮົາກໍຊິມີແຕ່ຊິເຮັດໃບຊື້ຂາຍພີ່ນ້ອງເອີຍເນາະ ເຮັດໃບຊື້ຂາຍ ໃບຊື້ຂາຍພີ່ນ້ອງເອີຍ ບາດນີ້ ເຮັດໃບຊື້ຄົມຊື້ຂາຍ ແລ້ວກໍມອບ ມີແຕ່ຕິດຕາມເບິ່ງໃນຄລິບຕໍ່ໄປເນາະ. ຕອນນີ້ກໍຖືວ່າເວລາຍືດຍາວພໍສົມຄວນແລ້ວພີ່ນ້ອງເອີຍ. ຖ້າທາງໃນບ້ານເພິ່ນມາກ່ອນເນາະ. ຖ້າທາງໃນບ້ານເພິ່ນມາແລ້ວກໍຈັ່ງເຮັດໃບຊື້ຂາຍກັນພີ່ນ້ອງເອີຍ. ຖືວ່າໂອເຄພີ່ນ້ອງເອີຍເນາະ ທີ່ກະຄັກຢູ່ເນາະ. ຕິດຕາມເບິ່ງໃນຄລິບຕໍ່ໄປເດີພີ່ນ້ອງເດີ ວ່າຊິຈັ່ງໃດເນາະ. ສຳລັບຄລິບນີ້ກໍຈະໄດ້ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ໂດຍ ພີ່ນ້ອງເອີຍ.